ເບັດຫັ້ນນະ ໃນໜອງທຳມະຊາດ ເບັດບໍ່ໄດ້ຫຼາຍ ໄດ້ເບັດ 10 ຫຼາງນະ ຊິງົມຫອຍເດ້ນີ້ ໜອງນີ້ກໍມີຢູ່ຫອຍນະ ມັນຫອຍຄັນ ມັນກໍບໍ່ລົງແຫຼະ ທໍລະມານນະ ເຖົ້າໂອະແລ້ວເດ້ນະ ລອງເບິ່ງ ລັກລອດວ່າໄດ້ໝານ ໝານ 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 ແລ້ວຢ່າຕິດຕາມທາງຄລິບຂ້ອຍເດີ ທາງຊ່ອງແມ່ໃຫຍ່ຍົງ ພິມຄຳວ່າແມ່ໃຫຍ່ຍົງລາວນະ ຊິລົງຕະຫຼາດມື້ອື່ນມື້ຮືນີ້ໄດ໋ ໂອ້ຍ ຄວາມທຸກຄວາມຍາກເຈົ້າ ຈ້າງເຂົາງົມຊອຍ ຖືວ່ານ່າເລີດຊະ ນະ ຈ້າງເຂົາງົມຊອຍໄດ້ຊ່ຳນີ້ນະ ກໍມີເຂົາມີງົມຊອຍກໍເສີດ ເດ ຫົວໃຈນະ ແຊບຊະໄດ້ຫອຍໜອງນີ້ນະ ເຂົາເອົາໄປອ້ອມຂາຍ ເຂົາກໍ ເອົ້າ ຕັ້ງຄັກອີ່ຫຼີວະ ແນວນັ້ນລະຊິເຈົ້າເອີຍ ຫາກະມາດຽວນີ້ ເຊິ່ງລະໄດ້ຢູ່ລົງຕະຫຼາດ ລະກະຫອບລົງຫ້ວຍລົງຫອງພຸ້ນ ໄປຕາມທຸກຕາມຍາກ ຕາມລຳບາກຍາກເຂັນເຈົ້າເອີຍ ກໍບໍ່ຈະເວົ້າ ເທົ່ານັ້ນລະ ມາກິນ ຫອຍອ້ອມຊະນຳ ພໍໄດ້ກິນ ຜູ້ມີມັກ ໂອ້ຍ ຂະແຍະຂະແຍງເດີ ເຂົາມີກິນໄດ້ອັນນີ້ໄດ໋ຫັ້ນນະ ອ້ອມຖ້ວຍນ້ອຍໜຶ່ງກະແລ້ວແລ້ງແລ້ວງ່າຍໄປເລີຍນີ້ ແມງດາໄດ້ສອງໂຕນີ້ ຜູ້ມີເຄີຍກິນຊະເຂົາອະເຍີງ ແມ່ນເວົ້າອີສານກັບລາວນີ້ ອາຫານມັກເຂົາລະ ຍາມາຂະຫຍາແນວອັນນັ້ນນະ ໂຄຈືນຜັດເຜັດຜັດກະເພົາບໍ ອາຫານທະເລທະລອກນະ ແທ້ໆໄດ໋ ອີສານນະ ແບບດຽວກັບລາວເຮົາໄດ໋ ອ້ອມໄດ້ຖ້ວຍນ້ອຍໜຶ່ງກະອ້າວ ໂອ້ ດຽວກັບຫອຍນີ້ແຫຼະ ເທົ່ານັ້ນລະຊິເຈົ້າເອີຍ ຢ່າລືມຕິດຕາມທາງຄລິບຂ້ອຍເດ້ ງົມຫອຍ ໄມ້ຍົກນອດ ນອດເນາະນີ້ລູກເຈົ້າ ໂອ້ຍ ໄດ້ວ່າຈົນນະຊະ ຄວາມຈົນນະ ມັນແນວນີ້ລະ ມີຫາກະມີໄດ້ກິນ ຊິເຮັດແນວໃດ ໄປ ມື້ອື່ນນີ້ພັດຫໍ່ສົ້ມ ມື້ອື່ນນີ້ນະ ສົ້ມປາແດ່ ສົ້ມເນີແດ່ ສົ້ມຊີ້ນນະ ສອງແນວພຸ້ນນະ ກໍບໍ່ໄດ້ຫຼາຍດອກ ປະມານ 6-7 ໂລ ສອງເຍີງອັນນັ້ນນະ ມາແຕ່ຕະຫຼາດກໍຮອດໜອງຫອຍ ກໍໄປງົມຫອຍ ຊິວ່ານັ້ນເລີຍຊະ ເຊີນລະໄດ້ຢູ່ ຄັນໄດ້ເຄື່ອງຂາຍຫຼາຍກໍໄຄແນ່ເດ້ ໜັງຕະຫຼາດນະ ແມ່ນເວົ້າເດ້ເຈົ້າ ເຄື່ອງມີຄົບເບິດ ມາເຍາະມາແຍະແນວໃດແດ່ກໍນ້ອຍກໍດີເຈີໄດ້ ຄັນເຄື່ອງນ້ອຍກໍມີຄັກບໍ່ໄດ້ ຄ່າຕະຫຼາດກໍ 20 30 ຄ່າຕະຫຼາດເຂົາເກັບ ແນວນັ້ນລະ ເຫັນໃນຄລິບກໍຢ່າລືມເດີເຈົ້າ ຂ້ອຍນອນເວົ້າເດີນີ້ນະ ກໍສົມຜູ້ເຖົ້າລະ 67 ລະອາຍຸນະ ເວົ້າໄປກໍໄດ້ເນາະໂຕ ບຸນລະມັນຍັງໝັ້ນຍັງຍືນຊ່ຳນີ້ ໝູ່ລຸ້ນດຽວເດີ ຈັກຍັງເພີເດີ ສອງສາມຄົນນີ້ແຫຼະ ເທ່ເດີ ໄປບັນຍາກາດຫັ້ນນະ ຂ້ອຍຈະມາຍືນກໍລະທຸບໂຕແຮງຍືນ ເພາະວ່າ ໂອ້ຍ ຈະແມ່ນສາດ.